ສຸດຍອດຫົວໜ້າວົງພໍ່ພະໂຕຈິງ ນົກ ພົງສະກອນ ແລະ ບອດໂນ ຢາກໃຫ້ສະມາຊິກໃນວົງໄດ້ດີ ປະສົບຄວາມສຳເລັດ, ນັ້ນຄືເປົ້າໝາຍຂອງຫົວໜ້າວົງທີ່ແທ້ຈິງ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ, ມາພົບມາພໍ້ກັບຂ້ອຍ ເຈ ເບົາລາວ ຄລິບນີ້ອີກແລ້ວ. ທ່ານຜູ້ຊົມ, ຫ່າງຫາຍຈາກການລົງຄລິບແລກຊ້າ, ຄລິບທີສອງມັນກະຊ້າຕາມໆກັນມາເປັນລຳດັບ. ທ່ານຜູ້ຊົມ, ຢ່າງໜ້ອຍໆ ເຈ ເບົາລາວກະໄດ້ມາພົບມາພໍ້ກັບບັນດາ FC ແຟນຄລັບເຊັ່ນເກົ່າເຊັ່ນເຄີຍເນາະ. ມາພົບມາພໍ້ກັນຄລິບນີ້ ທັກທາຍກັນຊ່ວງສາຍໆ ບ່າຍໆ. ປັດຈຸບັນນີ້ຄື 12 ໂມງແລ້ວທ່ານຜູ້ຊົມ, ອາກາດເລີ່ມເຂົ້າມາຮ້ອນແລ້ວ. ຄິດວ່າຈົບອີກຄລິບນີ້ ຫຼືວ່າຄລິບທີສອງ ເຈ ເບົາລາວກໍຄິດວ່າຈະອອກໄປນອກເຮັດວຽກເຮັດວາ, ແຕ່ວ່າບໍ່ຮູ້ວ່າມັນຈະອອກໄປໄດ້ຫຼືບໍ່, ເພາະວ່າອາກາດຮ້ອນ ຮ້ອນແຮງອີ່ຫຼີເນາະທ່ານຜູ້ຊົມເນາະ. ທຸກຄົນຕ້ອງລະມັດລະວັງກັນແດ່ເດີ, ໂດຍສະເພາະຄືຊາວໄຮ່ຊາວສວນ ຊາວກະສິກອນ ຊາວກະສິກຳທັງຫຼາຍ, ຫຼັງສູ້ຟ້າ ໜ້າສູ້ດິນ. ໂອ້ຍ ແຕ່ລະມື້ກົ້ມງອບໆ ຫຼັງກະຕາກແດດຢູ່, ລົກຍຸກລົກຫຍ້າ ດຳນອກດຳນາ, ບາງທີກໍໄດ້ເສຍຫຍ້າເສຍເຫຍື້ອຢູ່ຕາມສວນຕາມສຽນ, ລົກເຜືອກລົກມັນ. ຕ້ອງພາກັນມີສະຕິລະມັດລະວັງຕົວ, ຮ້ອນກໍເຂົ້າຮົ່ມ ແລ້ວກໍມາເປີດຄລິບຂອງເຈ ເບົາລາວເບິ່ງ, ເປີດຄລິບຂອງເຈ ເບົາລາວຟັງ, ເບິ່ງຂໍ້ມູນຂ່າວສານຂອງບັນດາວົງການໝໍລຳໄປ, ມັນກໍອາດຈະບັ່ນທອນຈິດໃຈ ຫຼືວ່າມັນກໍອາດຈະເປັນອີກໜຶ່ງ ໜ້າຈະເປັນແຮງບັນດານໃຈໃຫ້ບັນດາ FC ແຟນຄລັບບໍ່ຫຼາຍກໍໜ້ອຍເນາະ. ດຽວຂ້ອຍຈະໄປອ່ານການເຄື່ອນໄຫວເດີ, ພໍ່ນົກ ພົງສະກອນ ກັບຍ່ານຸຂອງນ້ອງອະອາຍ 32 ນາທີທີ່ຜ່ານມາ ເພິ່ນກໍໄດ້ມາໂພສເຄື່ອນໄຫວ ວ່າແນວນີ້ທ່ານຜູ້ຊົມ, ໄດ້ໃຈ FC ແຟນຄລັບ ແລະກະໄດ້ໃຈສະມາຊິກໃນວົງແນ່ນອນ, ແນວນີ້ລົ້ນຫຼາມໄປເລີຍແຫຼະ. ທີ່ສຸດຫົວໃຈຂອງຫົວໜ້າ ຄືເຫັນລູກນ້ອງໃນວົງໄດ້ດີ, ຍິ່ງເຂົາປະສົບຄວາມສຳເລັດມາກແຄ່ໃດ ວ່າຊັ້ນເດ, ເຮົາຍິ່ງພູມໃຈມາກແຄ່ນັ້ນ. ພ້ອມຜັກດັນທຸກຄົນທີ່ພ້ອມສະເໝີນະຄັບ. ຈະປິດລະດູການແລ້ວ, ຂໍໃຫ້ທຸກຄົນມີເງິນລົ້ນຖົງ, ຢ່າເຈັບ ຢ່າຈົນ ຢ່າຂັດສົນເງິນທອງນະຄັບ ວ່າຊັ້ນເດ. ຈົນປິດລະດູການ, ສຽງວິຫົກຍັງໜຽວແໜ້ນ, ສິນລະປິນແດນເຊີທຸກຊີວິດຍັງຈັບມືກັນແບບແໜ້ນ, ສ້າງຄວາມສຸກໃຫ້ກັບແຟນໆໃນທຸກໆພື້ນທີ່ຄັບ. ແມ່ນແນ່ເນາະທ່ານຜູ້ຊົມເນາະ. ຫຼັງຈາກທີ່ຂ້ອຍໄດ້ເຫັນໂພສນີ້ແລ້ວ, ຂ້ອຍໄດ້ອ່ານຖີ່ຖ້ວນແລ້ວ, ມາຄິດເບິ່ງແລ້ວ ເຮີ້ຍ, ວົງອື່ນພາກັນລົງລະເນລະນາດ, ອອກຂ່າວກັນໂປ້ງໆ, ສິນລະປິນໂຕນຮ້ານ ແດນເຊີໂຕນຮ້ານລາອອກເປັນແຖວຍົກຂະໂຫຍງເນາະ, ຫຼາຍໆຄົນທ່ານຜູ້ຊົມເອີຍ, ບໍ່ວ່າຈະວົງດັງ, ວົງແຫ່ງໂຊຊຽວ, ວົງນັ້ນວົງນີ້, ພວກເຈົ້າໄປເບິ່ງໂລດ, ໄປຄົ້ນຫາໂລດ. ບຶດໜຶ່ງຜູ້ນັ້ນອອກ, ບຶດໜຶ່ງຂ່າວລືຜູ້ນີ້ໂຕນ, ທັງໆທີ່ຍັງບໍ່ປິດລະດູການ. ແຕ່ວ່າວົງຂອງນົກ ພົງສະກອນ, ວົງສຽງວິຫົກ ບໍ່ເຫັນມີຂ່າວຄາວເລື່ອງນີ້, ແລ້ວບໍ່ມີຜູ້ໃດອອກເລີຍ. ແຕ່ຄັນຊິວ່າບໍ່ມີຜູ້ໃດອອກ, ກໍຍັງມີຜູ້ໜຶ່ງຫັ້ນອອກ, ທ່ານຜູ້ຊົມ. ອັນນ່າ ໂຕແຕ່ງໂຕຕະຫຼົກ, ໂຕຕະຫຼົກທີ່ປະຈຳກາຍນ້ອງອະອາຍ, ໂຕນັ້ນລາວລົງ, ຄັນກໍລະນີວ່າລາວລົງແລ້ວ ລາວໄປຂຶ້ນກັບວົງໝໍລຳອື່ນ, ໂອເຄ ມັນຈະເປັນກະແສດຣາມົງດຣາມາຢູ່. ແຕ່ອັນນີ້ລາວລາລົງ ເພາະວ່າລາວມີພາລະກິດອັນໃຫຍ່ຫຼວງທາງຄອບຄົວ, ລາວຕ້ອງໄດ້ເພິ່ງພາອາໄສ. ອັນນີ້ລາວລາລົງ, ລາວໄປຕ່າງປະເທດ, ໄປທຳງານຢູ່ໂຮງດອກໂຮງແຮມຢູ່ຕ່າງປະເທດພຸ້ນ. ອັນນີ້ກໍຖືວ່າລົງ, ແຕ່ວ່າບໍ່ລົງແບບຄືມັນເປັນດຣາມາແໝ, ໂຕນຈາກວົງນີ້ແລ້ວໄປຂຶ້ນວົງນັ້ນ, ຫັກໜ້າກັນແນວນັ້ນແນວນີ້, ມັນບໍ່ແມ່ນເດ້ ວົງສຽງວິຫົກ. ເພາະສະນັ້ນແລ້ວ ມັນເປັນວົງດຽວຢູ່ໃນປີນີ້, ເວົ້າຕາມຊື່ວ່າເປັນວົງດຽວໃນປີນີ້ຊະ ທີ່ສະມາຊິກໃນວົງຍັງຈັບມືກັນໜຽວແໜ້ນ ຄືບອດນົກ ພົງສະກອນວ່າ, ບໍ່ວ່າຈະເປັນແດນເຊີ, ບໍ່ວ່າຈະເປັນຄອນວອຍ, ບໍ່ວ່າຈະເປັນໜ່ວຍງານໃດໆຢູ່ໃນວົງສຽງວິຫົກ ຄືບໍ່ມີຄົນອອກເລີຍ. ອັນນີ້ຕ້ອງຂໍຊົມ ຍ້ອງຍໍຊົມເຊີຍ ແລະ ເຮົາຕ້ອງໄດ້ມາຕັ້ງຄຳຖາມ ເປັນຫຍັງວົງສຽງວິຫົກທຸກພະແນກຈຶ່ງບໍ່ມີຄົນອອກ, ຈຶ່ງບໍ່ມີຄົນໂຕນຮ້ານ? ອັນນີ້ຄືຄຳຖາມເດ້. ທັງໆທີ່ວົງອື່ນມັນເປັນເລື່ອງປົກກະຕິໄປແລ້ວທີ່ຄົນໂຕນຮ້ານ, ທີ່ຄົນລົງຈາກວົງ, ທັງໆທີ່ບໍ່ຮອດລະດູການ ຫຼືວ່າຮອດລະດູການແລ້ວ ປິດລະດູການແລ້ວ ກໍປະກາດລົງທັນທີເລີຍ. ມັນມີຫຼາຍວົງເປັນແນວນີ້ທ່ານຜູ້ຊົມ. ມໍຈະຮອດຊ່ວງໃກ້ລະດູການ, ຖ້າໃຜບໍ່ເຊື່ອໃຫ້ພວກເຈົ້າຕິດຕາມເບິ່ງໂລດ. ອີກ 2 ເດືອນຂ້າງໜ້າ ລົງປຶບ ກະແສດຣາມາຂ່າວມາໂລດ, ວົງນັ້ນອອກ ວົງນີ້ອອກ, ພະເອກອອກ ນາງເອກອອກ, ຂ່າວລືໜາຫູ. ແຕ່ວ່າວົງສຽງວິຫົກນີ້ ມັນເປັນເພາະຫຍັງ ສະມາຊິກຈຶ່ງບໍ່ຍ້າຍ ຈຶ່ງບໍ່ໂຕນ ຈຶ່ງບໍ່ລາລົງ? ຂ້ອຍຈະບອກໃຫ້ ເພາະວ່າວົງນີ້ບໍລິຫານກັນ ບໍ່ແມ່ນຫົວໜ້າກັບລູກນ້ອງ, ບໍ່ແມ່ນເຈົ້າຂອງວົງກັບຜູ້ມາຂໍເຮັດງານທຳ. ມັນຄືສ່ວນໜຶ່ງຂອງວົງ, ທຸກຄົນມີສິດຢູ່ໃນວົງນີ້ດ້ວຍຊ້ຳໄປ. ບໍລິຫານກັນແບບຄອບຄົວກັນ ຍັງວ່າ ບອດນົກ ບອດນຸ ລາວກໍວ່າລາວຫໍບໍລິຫານກັນແບບຄອບຄົວ. ເພາະສະນັ້ນ ຄຳວ່າຄອບຄົວ ໃຜໆກໍເວົ້າໄດ້. ຫົວໜ້າວົງໃດກໍໃຊ້ແນວນີ້ໝົດ, ແຕ່ຈະມີຈັກກີ່ວົງທີ່ເວົ້າໄດ້ ແລະ ເຮັດໄດ້ພ້ອມຫັ້ນນະ. ຂ້ອຍເຫັນແຕ່ວົງສຽງວິຫົກ ນົກ ພົງສະກອນນີ້ແລ້ວ ວ່າບໍລິຫານກັນແບບພີ່ແບບນ້ອງ ແບບອ້າຍແບບນ້ອງ ແບບລູກແບບເຕົ້າ, ເວົ້າແລ້ວລາວປະຕິບັດນຳພ້ອມ. ໃນເມື່ອບ່ອນໃດເຂົາຢູ່ແລ້ວ ລາຍຮັບດີ, ມີຄວາມສຸກທາງຈິດທາງໃຈ, ຍິ້ມແຍ້ມແຈ່ມໃສ, ຫົວໜ້າບໍ່ເອົາກົດມາໃສ່ວ່າ ກູເປັນຫົວໜ້າ, ມຶງເປັນລູກນ້ອງ, ມຶງຢ່າມາເວົ້າ, ມຶງຢ່າມາຫຍອກ, ມຶງຢ່າມາຫຼິ້ນກັບກູ. ຖ້າໃຊ້ແບບນີ້ ເງິນຊິສູງສ່ຳໃດສຳລັບໂຕຂ້ອຍ, ຂ້ອຍບໍ່ຢູ່ເດັດຂາດ. ແຕ່ວ່ານົກ ພົງສະກອນ ກັບຍ່ານຸ ກັບຜູ້ຈັດການລຸງໃຫຍ່ ເຂົາເຮັດແບບນີ້, ເຂົາເວົ້າອອກຈາກປາກ ແລ້ວເຂົາກະທຳພ້ອມ, ມັນຈຶ່ງເຮັດໃຫ້ບັນດາສະມາຊິກເກືອບ 200-300 ຄົນ ບໍ່ຄິດທີ່ຈະໜີອອກຈາກວົງນີ້ໄປໃສ. ແລະ ໃນໃຈເລິກໆເຂົາ, ເຂົາມີຢູ່ມີກິນ, ເຂົາກໍຢາກໃຫ້ລູກນ້ອງມີຢູ່ມີກິນ. ຖ້າເຂົາມີ, ລູກນ້ອງກໍມີ. ຖ້າລູກນ້ອງມີ, ນັ້ນໝາຍຄວາມວ່າຈັ່ງໃດ? ນັ້ນໝາຍຄວາມວ່າ ມັນບົ່ງບອກວ່າວົງນີ້ຈະເລີນຮຸ່ງເຮືອງ, ການງານຫຼັ່ງໄຫຼເຂົ້າມາເທມາ, ການງານຫຼາຍ, ລູກນ້ອງກໍໄດ້ເງິນຫຼາຍ, ລູກນ້ອງສ້າງເຮືອນສ້າງຊານ, ຊື້ລົດຊື້ລາ. ນັ້ນໝາຍຄວາມວ່າຈັ່ງໃດ? ຮາກເຫງົ້າບ່ອນທີ່ເຂົາສັງກັດຢູ່ ມັນເປັນບ່ອນທີ່ດີເລີດປະເສີດສີ, ເປັນບ່ອນທີ່ຫຼາຍຄົນເຫັນແລ້ວຢາກເຂົ້າມາຢູ່. ເຖິງວ່າເອົາລະ ອົງກອນຂອງສຽງວິຫົກອາດຈະບໍ່ໃຫຍ່ບໍ່ໂຕສ່ຳວົງທີ່ເປີດມາ 30-40 ປີ, ແຕ່ວ່າເປັນວົງທີ່ເປີດໃໝ່ພຽງແຕ່ 5 ປີ, ແຕ່ວ່າຄຸນນະພາບຄົບເຄື່ອງ. ເຂົາມາຢູ່ແລ້ວເຂົາຮູ້ສຶກວ່າມັນບໍ່ແມ່ນອົງກອນ, ມັນບໍ່ແມ່ນຫ້ອງການ, ມັນເປັນບ່ອນທີ່ເຕົ້າໂຮມພີ່ເຕົ້າໂຮມນ້ອງ, ເຕົ້າໂຮມຍາດມິດ, ເຕົ້າໂຮມເພື່ອນສະຫາຍ, ຊ່ວຍກັນມາເອົາບ່ອນນີ້ ແລ້ວມາສ້າງບ່ອນນີ້, ໄດ້ເງິນມາກໍມາແບ່ງມາປັນກັນ, ລັກສະນະແບບນີ້ນະ. ຂ້ອຍໄດ້ອ່ານແລ້ວ ເປັນຕາຍ້ອງຍໍຊົມເຊີຍແທ້ ຜູ້ບໍລິຫານໜຸ່ມອາຍຸພຽງແຕ່ 30 ຕົ້ນໆ ເຮັດໄດ້ສ່ຳນີ້ ດີໃຈນຳເດີ. ຜູ້ໜຶ່ງແຫຼະທີ່ເປັນແບບຢ່າງທີ່ປະສົບຜົນສຳເລັດໃຫ້ເຫັນແລ້ວ ນ້ອງອະອາຍ ແລ້ວກໍຍັງມີອີກຫຼາຍໆຄົນທີ່ຈະປະສົບຜົນສຳເລັດໃນປີຕໍ່ໆໄປນີ້. ເຮົາຖ້າເບິ່ງໂລດ ຖ້າບໍ່ເຊື່ອ. ຄລິບນີ້ຝາກຝັງເອົາໄວ້ສ່ຳນີ້, ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.